ແມ່ ຢ່າໃຫ້ໂອກາດລາຊິນເສຍແລ້ວໃດ. ບໍ່ໄປບໍ? ປາດຕິໂຕ ຄືງາມຄັກງາມແນ່ແທ້. ໂອ້ ຮ້ານຄ້າລູກສະໃພ້ ພີ່ນ້ອງເອີຍເນາະ ສີໄມ້ລາຍມື ເວົ້າຫຼາຍພັດຊິວ່າອວຍ ເບິ່ງເອົານຳກັນພີ່ນ້ອງເອີຍເນາະ. ອັນນີ້ເປັນສີມືຂອງຊ່າງຢູ່ໃນບ້ານນ້ອງໂບນີ້ແຫຼະ ວ່າເປັນຍາດພີ່ນ້ອງກັນພ້ອມບໍ່ວ່າຊັ້ນ. ຄ່າຊ່າງນະ 8,500,000 ກີບ ເປັນເງິນກີບເດີພີ່ນ້ອງເດີ. ຄ່າຊ່າງມຸງຫຼັງຄານີ້ຊື່ໆເດ້ ຂະໜາດ ຄືວ່າ 5 ຄູນ 7 ນີ້ແຫຼະ. ຂະໜາດຮ້ານນ້ອງໂບນີ້ກໍບໍ່ໃຫຍ່ພີ່ນ້ອງເອີຍເນາະ. ເບິ່ງ ບ່າວລີຊິໄລ່ໃຫ້ເບິ່ງ ຂໍອະນຸຍາດຄູນ ເທົ່າໃດຫັ້ນນະ ເພິ່ນວ່າກີ້ນີ້ 8 ລ້ານ 5 8,500,000 ປະມານ 12,000 ປາຍໆ ເກືອບ 13,000 ພີ່ນ້ອງເອີຍເນາະ. ພີ່ນ້ອງວ່າພໍຈ້າງບໍ່ ຫຼືວ່າຈັ່ງໃດ ຫຼືວ່າແພງໂພດ ຫຼືວ່າຖືກໂພດ ຫຼືວ່າຈັ່ງໃດເນາະ ກັບລາຄານີ້ 12,000 ປາຍໆ ຫຼື 13,000 ນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ດຽວພາລົງມາເບິ່ງທາງດ້ານຂ້າງເນາະພີ່ນ້ອງເນາະ. ໂອ້ ກະຈັກຊິວ່າແນວໃດ ດຽວຊິພາພີ່ນ້ອງເບິ່ງຍາວໆເນາະພີ່ນ້ອງນະ. ດຽວມາເບິ່ງຂ້າງນີ້ກ່ອນ ພີ່ ຂ້າງນີ້ຄືຢູ່ຝັ່ງພີ້ເດ້. ນີ້ ອັນນີ້ເປັນດ້ານຂ້າງ ດ້ານຂ້າງຂອງໂຕຮ້ານ ນີ້ດ້ານຂ້າງຂອງທາງຮ້ານ ແລ້ວກໍຊິມີຄວາມອຽງຢູ່ພໍສົມຄວນ ພີ່ນ້ອງເອີຍເນາະ. ຄວາມອຽງຂອງຄວາມເບີດ ຄວາມແຫງນຫັ້ນນະ. ນີ້ເຮົາດຽວມາໄກໆ ສົມມຸດວ່າ ນີ້ພີ່ນ້ອງ ດຽວຊິມາເບິ່ງ ນີ້ ອັນນີ້ດ້ານໜ້າເດີພີ່ນ້ອງເດີ. ມັນກໍຊິຕອບກັບແສງແດດແດ່ ກໍ ໂອ້ ງາມເດ້ເນາະ. ຖືວ່າງາມພໍສົມຄວນ ໄດ້ເລື່ອງ ໄດ້ເລື່ອງຢູ່ ສີມືຊ່າງກະ ນີ້ເຫັນບໍ່ພີ່ນ້ອງເອີຍ. ຖ້າເຮົາຍ່າງມານີ້ ນີ້ ຍ່າງຖອຍອອກມາຖະໜົນໃຫຍ່ເລີຍນີ້ ນີ້ຖະໜົນໃຫຍ່ ທາງລົງສະຫວັນນີ້ ເຮົາກໍຊິເຫັນປະມານນີ້ເລີຍ ນີ້ພີ່ນ້ອງເອີຍ. ກະຮ້ານຄ້ານ້ອຍຄອຍທາງກໍບໍ່ນ້ອຍບໍ່ໃຫຍ່ໄດ໋ພີ່ນ້ອງ. ຖ້າຮ້ານປະມານນີ້ ເຮົາມີເຄື່ອງຫຼາຍກໍ ມາແຕ່ໃສອີກ? ໂອ້ ໃຜລະນະ ບີ? ໂອ້ຍເນາະ ເຮັດລົດ 10 ລໍ້ຊິສຽວດາກເພິ່ນເອົາ ເພິ່ນເຮັດ ມາໄວໆ ເປັນຫຍັງກັນນັ້ນ? ປີບ ເອົ້າ ໂບ ນຶກວ່າ ໂອ້ຍ ໄປເອົາລົດມາແຕ່ໃສນີ້? ຢືມລົດໄປເຕີຍອອກໄປຊື້. ໂອ້ຍ ໂອ້ຍ ລົດຫຍັງນີ້? ລົດ 50 ລົດບໍ່ເຕັມ 100. ໂອ້ຍ ລົດ 50. ໂດຍ. ພີ່ນ້ອງ ເຖິງວ່າລົດຂ້ອຍຊິເພ ຂ້ອຍກໍຊິບໍ່ໃຫ້ເຈົ້າລຳບາກແນ່ນອນ. ດຽວເອົາໃໝ່ ເອົາໃໝ່ ບໍ່ໄດ້ຍິນກີ້ນີ້ເວົ້າຫຍັງເກາະ? ຫຼາຍເນາະ. ອົດເອົາເດີນ້ອງຫຼ້າ ເຖິງວ່າລົດອ້າຍຊິເພ ແຕ່ອ້າຍກໍສັນຍາວ່າອ້າຍຊິບໍ່ພາເຈົ້າມາລຳບາກແນ່ນອນ. ເອົາ ເອົາ ດຽວບໍ່ເກີນ 3 ເດືອນດອກເດີນ້ອງ. ເອົາ ໄຫ້ແລ້ວ ໄຫ້ແລ້ວ ໄຫ້ອີ່ຫຼີບໍ່ນີ້? ບໍ່ເກີນ 3 ເດືອນເປັນຫຍັງ? ເຈົ້າ ມັນກະບິດຍາມແດດຍາມຝົນແລ້ວ. ບໍ່ໄດ້ຊື້ລົດໃຫຍ່ບໍ່? ຂີ່ຫາຄືເກົ່າ. ໂອ້ ໄປລົດໄປ ລົດຫຍັງຄືເປັນຕາແພງແທ້ນີ້ບໍ່? ໂອ້ຍ ເມື່ອຍກະ ໂອ້ຍ ອົດເອົານີ້ແຫຼະ ອ້າຍສູ້ເພື່ອເຈົ້າ. ເບິ່ງແດ່ ແມ່ເຖົ້າຫົວນະ. ໂອ້ ໂອ້ ຄັນແພງຫຼານລາວແນວນີ້ກໍເປັນຕາຢູ່ບີເອີຍ. ໂດຍ. ລົດເສຍກໍບໍ່ຍອມໃຫ້ຍ່າງ. ໂຍ ເຮົາພາເພິ່ນມາລຳບາກນຳເດ້ ບໍ່ຢາກໃຫ້ເພິ່ນລຳບາກ ເຖິງວ່າລົດຊິເສຍ ຢ່າງໜ້ອຍເພິ່ນກໍບໍ່ໄດ້ຍ່າງເດ້ ເພິ່ນບໍ່ໄດ້ເມື່ອຍ. ພ້ອມໄປນຳບໍ່? ຖາມດູ ລົດຮ້າງແບບນີ້ ເຈົ້າບໍ່ອາຍບໍ່ ລົດຮ້າງແບບນີ້? ເຈົ້າວ່າຍັງຊິຢາກໄປນຳຂ້ອຍອີກບໍ່ບັດນີ້? ຮະ? ໄປໄດ້. ໄປໄດ້ ບໍ່ອາຍບໍ່? ບໍ່. ຂ້ອຍບໍ່ມີພິເສດຄືໝູ່ ຂ້ອຍມີແຕ່ລົດຮ້າງນີ້ແຫຼະ. ເຈົ້າກໍຍັງຊິຢາກສູ້ໄປນຳຂ້ອຍບໍ່? ຮະ? ໄດ້ ໄດ້. ສູ້ເອົາ. ຂ້ອຍສັນຍາວ່າຂ້ອຍຊິຕັ້ງໃຈຫາເງິນ ມື້ໃດທີ່ຂ້ອຍຫາເງິນໄດ້ ຂ້ອຍຊິຊື້ອີເຊັກໃຫ້ເຈົ້າຂີ່ແນ່ນອນ. ໂອເຄ. ໂອ້ຍ ໃຫ້ບາດນີ້ຊື້ ເຮີ້ຍ ໂອ້ ບໍ່ໄດ້ຮຽນແບບລຸງບໍ່? ບໍ່ ເພອີ່ຫຼີ. ຕອນແລກຂີ່ໄປຊື້ໃບຄຳຮ້ອງແລ້ວ ຢູ່ໂຮງຮຽນພາໄປຊື້ໃບຄຳຮ້ອງ ມາເລີຍຊິໄປຊື້ຂອງກິນນີ້ນະ. ມັນບໍ່ແປກດອກ ມັນເພກະເບິ່ງແດ່ລົດ. ນີ້ໆ ຈັກມັນງາດ ນີ້ຫ້ອຍເຂົາເຈົ້າຕິດສະກັອດໄວ້ໃຫ້ນີ້. ໂອ້ ເພາະວ່າມັນງາດເອົາ. ລົດໃບເຕີຍບໍ່ນີ້ນະ? ລົດໃບເຕີຍ ຢືມເພິ່ນໄປ. ໃບເຕີຍຂີ່ມາຫຼິ້ນນຳ. ໂດຍ. ໃຜມາຫາຊັ້ນນະ? ມາຊື້ເຄື່ອງ. ແຕ່ວ່າສີມັນຍັງໃໝ່ເນາະ ບີເນາະ. ໂດຍ. ສີມັນງາມເນາະ. ໜ້າຈະເຮັດໃໝ່. ເຈົ້າພາກັນມາແຕ່ຂ້າງນອກບໍ່ນີ້ ກີ້ນີ້ນະ? ໂດຍ. ແລ້ວລົດໄປກ່ອນບາດນີ້ ເບິ່ງຫາເບິ່ງກ່ອນ ເບາະຊ້ອນກັນໄດ້ບໍ່ນີ້ນະ? ໄດ້ຢູ່ ອ້າຍ ເຮົາກໍນັ່ງນີ້ ເພິ່ນນັ່ງນີ້. ໂອ້ ເຈົ້ານັ່ງໜ້ອຍດຽວ. ໂດຍ. ເຈົ້ານັ່ງຮິມມັນ. ແນ່ ນັ່ງຮິມມັນ. ລອງປັກເດ້. ປັກເຮົາກໍໄດ້ ແຕ່ຂໍຢ່າປັກໂບກໍພໍ. ໂອ້ ມາເຕັມ. ໂອ້ ແຕ່ວ່າອ້າຍວ່າມັນເປັນຕາແພງວ່າເນາະ. ໂດຍ. ລົດນີ້ເນາະ. ແມ່ນເລີຍ. ແມ່ນວ່າແບບ ມັນລົດຄາວແຕ່ກີ້ເດ້ອ້າຍ. ຊື້ໄວ້ເປັນລົດ ມູນ. ແມ່ນ ເປັນລົດອະນຸລັກ ແບບໄວ້ໂຊໄວ້ຫຍັງຫັ້ນນະ. ໂດຍ. ໄວ້ໂຊໜ້າບ້ານໜ້າຫຍັງ ແບບເອົາ ໄດ້ ບໍ່ລີວ່າມັນເອົາເລື່ອງຢູ່ເດ້ນີ້ເດ້. ມັນບໍ່ມີແລ້ວເດ້ນີ້ແມ່ນບໍ່? ຕໍ່ໄປນີ້ມັນບໍ່ມີແລ້ວນີ້ ລົດແບບນີ້ນະ ປະເພດນີ້ນະ. ຊື້ຫຍັງລະ? ໂອ້ ເປັນຫຍັງ? ແພງນີ້ນະ. ເອີຍ ໄວລຸ້ນ ໄວລຸ້ນ ໄວລຸ້ນຍຸກໃໝ່ ແຕ່ງຕັ້ງໃນສົກ. ແຕ່ວ່າມັນຂີ່ໄດ້ເນາະ. ຂີ່ໄດ້. ໄປຊື້ໃບຄຳຮ້ອງເລີຍເດ້ເທື່ອໜຶ່ງນີ້. ຊື້ໃບຄຳຮ້ອງ. ໂດຍ. ໃບຄຳຮ້ອງຄືຫຍັງ? ລົງທະບຽນເຂົ້າໂຮງຮຽນ. ເຂົ້າໂຮງຮຽນ ຊື້ໃບເຂົ້າໂຮງຮຽນ. ອໍ. ຈ່າຍຄ່າເທີມຫັ້ນແຫຼະ ເວົ້າງ່າຍໆ ກໍ ໄປແລ້ວ ຊິຕຽມໄປເຂົ້າແລ້ວ. ໂດຍ. ເຮັດໄດ້ບໍ່ນີ້ ຜູ້ສາວໄປເຂົ້າໂຮງຮຽນ? ໄປເຝົ້າຢູ່ໂຮງຮຽນເລີຍ. ໄປສົ່ງບໍ່? ໂອ້ ໄປສົ່ງແຫຼະ. ເຈົ້າບໍ່ອາຍບໍ່ ຄັນຂ້ອຍຂີ່ລົດນີ້ໄປສົ່ງເຈົ້າຄູ່ມື້? ບໍ່ອາຍ. ຮະ? ບໍ່ອາຍບໍ່? ອົດເອົາຫັ້ນແຫຼະ ເຮັດແນວໃດຊະ ເຮົາບໍ່ມີຄືເພິ່ນເດ້. ຂ້ອຍກໍຊິພະຍາຍາມຕັ້ງໃຈເກັບເງິນ ອົດເອົາ ມື້ໜຶ່ງກະເຈົ້າຄືຊິໄດ້ຂີ່ລົດງາມໆຄືເພິ່ນແຫຼະເດີ. ມື້ໃດເລີ່ມນີ້? ວັນທີ 1. ແມ່ນ. 7 ໂມງເຈົ້າຕ້ອງມາແລ້ວ. ຕ້ອງມາ 7 ໂມງແມ່ນບໍ່? ເຂົ້າຮຽນ 8 ແມ່ນບໍ່? ແມ່ນແຫຼະ. ກໍບໍ່ໄດ້ໄກ ມື້ໝ່ອງເຮົາໄປເບິ່ງດິນຫັ້ນບໍ່? ໂດຍ. ບໍ່ໄກປານໃດ ພໍດີເລີຍ. ເຈົ້າກໍໄປສົ່ງ ເລີກ ເລີກ 4 ໂມງ. 4 ໂມງ 3 ໂມງເຄິ່ງເຈົ້າກໍຕ້ອງໄປແລ້ວ ໄປຖ້າ ໂດຍ ໄປຮັບມາ. ໂດຍ. ຮັບຮອງ FC ຂໍຖ່າຍຮູບນຳ ອຶກກະທຶກເລີຍ ຢູ່ໂຮງຮຽນ. ເລີກຮຽນກໍປະມານ 3 ໂມງ 3 ໂມງເຄິ່ງ ຄັນເລີກຮຽນ. ຄັນຈອດລົດຢູ່ໃນກໍປະມານ 4 ໂມງພຸ້ນແຫຼະ ໄດ້ອອກມາ. ເພິ່ນບໍ່ໃຫ້ອອກກ່ອນໂມງເດ້. ໂອເຄ ໂອເຄ ພີ່ນ້ອງເອີຍເນາະ. ດຽວໃຫ້ລູກຊາຍໄປສົ່ງ ບໍ່ຢ້ານດອກ. ເອົາລົດພໍ່ບໍ່? ຮະ? ເອົາລົດພໍ່ບໍ່? ເອົາລົດພໍ່ກໍໄດ້ ຄັນວ່າມັນມາເຊົ້າ. ແນ່ ເອົາໄປສະໂລໂມຊັນ. ສະໂລໂມຊັນ ຢ່າແລ້ວເນາະ ຂີ່ສ່ຳເຮົາ ເອົາລົດເຈ້ ນີ້ແຫຼະ ລົດເຈ້ແຮງຫຼູກໍ ໂອ້ ຂີ່ສ່ຳເຮົາມີນີ້ແຫຼະ ເອົາລົດເຈ້ກໍໄດ້. ແຕ່ວ່າອ້າຍວ່າ ຖ້າມັນຊິເຂົ້າບັນຍາກາດອີ່ຫຼີນີ້ ຕ້ອງລົດແບບນີ້ ປະມານນີ້ເລີຍ ມັນຊິໄດ້ຟີວກວ່າເນາະ. ໂອ້ ພີ່ ສຸດແລ້ວນີ້ ເຮົາບໍ່ຕ້ອງໄປອວດໃຜນະ. ໂດຍ. ເອົາແບບນີ້ເລີຍ. ມັກກໍມັກແບບນີ້ເລີຍ ເຮົາຢາກໄດ້ແຕ່ດົນແລ້ວລົດອັນນີ້. ຖາມຊື້ນຳໃບເຕີຍ ໃບເຕີຍວ່າ 7 ລ້ານວ່າ ຍອມແລ້ວ. 7 ລ້ານກໍປະມານ 10,000. ແມ່ນ. ທີ່ຈິງອະຢາກໄດ້ອີ່ຫຼີໄດ໋ລົດ. ບໍ່ ແຕ່ວ່າມັນກໍເອົາ ມັກວິນເທດ ມັນກໍເອົາສະກັອດຕິດໄວ້ ເຫັນວ່າກັນ. ເອົາ ຈັກມັນລະເບີດໄດ້ນີ້ ຍັງອຸກໃຈຢູ່ນີ້. ເສຍເງິນຄ່າແປງລົດໃຫ້ລາວອີກບໍ່ຈັກນີ້ນະ. ລົດເພບໍ່? ລົດເພ ບໍ່ຮູ້ມັນເປັນຫຍັງຕິດບໍ່ໄດ້ເລີຍ. ແຕ່ວ່າບີ້ນະເປັນຄົນມັກລົດປະເພດນີ້ຢູ່ແລ້ວ ບ່າວລີເບິ່ງ. ໂດຍ ແມ່ນບໍ່? ແມ່ນໆ. ເປັນຄົນມັກແບບນີ້ຢູ່ແລ້ວ. ມັນຫາຍາກເລີຍເດ້ລົດນີ້ ມັນ ເວົ້າງ່າຍໆກໍເປັນຂອງແຮ່ນະ. ເຕີຍມາຫຼິ້ນນຳມື້ນີ້ເນາະ. ໂດຍ. ໂອເຄ ດຽວຊິໄປຕໍ່ລາຄານຳເພິ່ນ. ໂດຍ. ເພິ່ນຊິຂາຍບໍ່ນີ້? ດຳພັນ ລຳພັນລຳໃດນີ້ໄດ້ຢູ່. ໂອ້ໂຫ ບໍ່ ເຮົາຈອດນີ້ກ່ອນກໍໄດ້ ຄ້ຳກ່ອນກໍໄດ້. ເບິ່ງເຮືອນກ່ອນບໍ່? ເບິ່ງຮ້ານກ່ອນ ເບິ່ງຮ້ານກ່ອນແປັບໜຶ່ງ. ອ້າຍກຳລັງແບບຣີວິວຮ້ານນະກີ້ນີ້. ຈ່າຍເງິນແລ້ວບໍ່ນີ້ນ້ອງ? ຈ່າຍຮຽບຮ້ອຍແລ້ວ. ໂອ້ ແລ້ວກະຄ່າຊ່າງທີ່ວ່າເພິ່ນຊິເຮັດໂຕນີ້ຫັ້ນນະ ຕັ້ງເສົາ ແລ້ວກະຕັ້ງເສົາສາມຕົ້ນ ແລ້ວກະມຸງຫຼັງຄາເຈາະອີ່ຫຍັງ ເພິ່ນເອົານຳ 3 ລ້ານ. ເສົາສາມຕົ້ນ 4,000 ປາຍເນາະ. ໂດຍ. ກໍຕາມນັ້ນແຫຼະ ຈ້າງລາວແຫຼະ. ບໍ່ເປັນຫຍັງ ເພິ່ນເວົ້ານະ. ກະມັນ ເຮົາເຫັນ ໂອ້ ສີໄມ້ລາຍມືເພິ່ນກະມັນໂອເຄຢູ່ເດ້ ພໍໄປພໍມາຢູ່ພີ່ນ້ອງເນາະ. ກະງາມນະ ກະງາມ ກະຖ້າບໍ່ງາມທີ່ສຸດບໍ່ ກະຍັງບໍ່ທັນວ່າປານນັ້ນ. ທຳມະດາ. ຍັງບໍ່ທັນວ່າປານນັ້ນ. ແຕ່ກະນຽບ ນຽບຢູ່. ແມ່ນ ແຕ່ກະນຽບຢູ່ຫັ້ນນະພີ່ນ້ອງ. ແຕ່ວ່າກະໃຊ້ໄດ້ໃນບັນດາຊ່າງທີ່ເຮົາເຄີຍຈ້າງມາ ຖືວ່າໂອເຄ. ໂດຍ. ນະ ສີມືປະມານນີ້ໂອເຄເລີຍພີ່ນ້ອງເອີຍ. ກະໄວພ້ອມ ປະເດັນມັນນະ. ແມ່ນແຫຼະ. ໄປເຂົ້າມາເບິ່ງພີ້ກ່ອນ. ຖົມຮຽບຮ້ອຍເນາະ. ໂດຍ. ແໜ້ນແລ້ວ. ເຮັດເປັນເຮືອນກໍພໍດີງາມເລີຍພີ່ນ້ອງເນາະ. ເຮືອນນ້ອຍເນາະ. ກໍບໍ່ນ້ອຍເລີຍອ້າຍ. ເຮືອນໂມເດີນ. ຄັນເຮົາກໍ່ອອກໄປອີກ ເຮົາວ່າມັນກໍໃຫຍ່ເດ້ເນາະ. ແມ່ນໆໆ. ມັນຍັງມີແຊັກອີກເດ້. ແມ່ນ ພໍດີແລ້ວສ່ຳນີ້ນະ. ໂດຍ. ນ້ອຍກໍຢ່າ ຂໍແຄ່ມີເຄື່ອງຄົບ. ແມ່ນແຫຼະ. ເຫັນບໍ່ ລີມາດລາວນະ. ແໜ້ນແລ້ວໄດ້ເນາະ. ຂໍແຄ່ມີເຄື່ອງແໜ້ນນະ ໄດ້ຂາຍຢູ່ດອກ ອ້າຍວ່າ. ໂດຍ. ເຄື່ອງເຕັມຫ້ອຍໄວ້ເລີຍນຳມື້ນີ້ ບໍ່ຕ້ອງຊື້ລະໄປ. ເງິນຍັງເຫຼືອຫຼາຍບໍ່ລະ? ຍັງເຫຼືອເງິນ 17 ລ້ານປາຍແຫຼະ. ໂອ້ ໄດ້ຫຼາຍເຕີບ 17 ລ້ານປາຍ ໄດ້ຮອດກໍ່ບໍ່ຈັກນີ້? ໜ້າຈະ ເນາະ. ໂດຍ. ແຕ່ວ່າເຈົ້າຍັງໄປຊື້ເສົາອີກເນາະ. ແມ່ນ ຊື້ເສົາ ແລ້ວກໍ ຊື້ສັງກະສີ ຊື້ເຫຼັກອີກ ໃຫ້ຄ່າຊ່າງອີກເດ້ ກໍ 3 ລ້ານ. ຍັງເຫຼັກ ຍັງສັງກະສີ ຍັງເສົາ. ດຽວເບິ່ງຕົວຈິງເອົາແຫຼະ ເຫຼືອເທົ່າໃດກໍຈັ່ງວ່າກັນ. ແຕ່ວ່າເຫຼືອຢູ່ເລື່ອງ ເຫຼືອຢູ່ ໜ້າຈະໄດ້ຊື້ປູນຫຍັງຫັ້ນແຫຼະ ໜ້າຈະຊື້ໄດ້ຢູ່. ຄັນວ່າເຫຼືອນະ ດຽວເບິ່ງຕົວຈິງ. ໂອເຄ ໂອເຄ. ແຕ່ວ່າເຮົາເອົາຕົວນັ້ນກ່ອນ ເອົາຕົວນັ້ນກ່ອນເນາະ. ແມ່ນໆ ເອົາຕົວນັ້ນກ່ອນ ເອົາຕົວນັ້ນກ່ອນ. ໂດຍ. ເອົາຕົວນັ້ນກ່ອນ ເຊັກລົງໄປຫັ້ນກ່ອນ. ໂອ້ ບໍ່ຄິດບໍ່ຝັນແລ້ວນີ້ເນາະໂບເນາະ ວ່າຊິມີຮ້ານງາມປານນີ້ເນາະ. ລູກຊາຍພໍ່ມາເຕັມຮ້ອຍເລີຍ. ໂອ້ ຊັ້ນແຫຼະເນາະ ຊັ້ນແຫຼະຊິແມ່ນລູກພໍ່ລີບໍ່? ມາເຕັມ ມາເຕັມ ມາເຕັມ. ໄດ້ໃຈໂບໄປເຕັມໆເລີຍ ພີ່ນ້ອງນີ້ເນາະ. ໜີບໍ່ລອດແລ້ວເຈົ້ານະ. ເພາະວ່າພີ່ນ້ອງໄປຍ້ອນເບິ່ງກໍໄດ້ໃນຄລິບເກົ່າໆນະ ຮ້ານລາວນະ ມັນກໍ ໂອ້ ອັນນີ້ມັນຍັງບໍ່ແລ້ວເດ້ພີ່ນ້ອງ ແລ້ວແຕ່ຫຼັງຄາຊື່ໆ. ໂດຍ. ເຮົາກໍບໍ່ຢາກຟ້າວເວົ້າຫຍັງຫຼາຍຫັ້ນນະ ເບິ່ງກ່ອນ ເບິ່ງກ່ອນ. ດຽວຖາມແລ້ວຈຶ່ງເບັ່ງ. ຖ້າແລ້ວຈຶ່ງເບັ່ງ ຖ້າແລ້ວຈຶ່ງເບັ່ງ ແລ້ວກໍຕິດດອກຟືນດອກໄຟງາມໆ ສະຫວ່າງສະໄຫວຫັ້ນນະ. ມັນໄດ້ເບິດເລີຍນະ. ໂດຍ. ໄດ້ເບິດເລີຍແຫຼະ ຂາຍປີ້ງອີ່ຫຍັງ ຈຸ່ມຈອກຈຸ່ມຈີນບໍ່ ອີ່ຫຍັງຕ່າງໆ ໃຫ້ເຂົາເຈົ້າມານັ່ງກິນຢູ່ນີ້ກໍ ໄດ້ ໄດ້ ເໝາະເບິດເລີຍນະ. ເຮືອນນ້ອງມັນສຸດ ແຕ່ວ່າຂາຍສົ້ມຕຳ ຂາຍເຝີ ຂາຍໝີ່ ອີ່ຫຍັງກໍໄດ້ນະ ໄດ້ເບິດເລີຍ. ໂດຍ. ແລ້ວແຕ່ຄວາມສາມາດໂຕນີ້. ທຳເລ ທຳເລດີຢູ່ແລ້ວ. ໄດ້ເບິດເລີຍ ໄດ້ເບິດເລີຍ. ມັນກໍບໍ່ໄດ້ໄກຈາກໃນເມືອງເດ້ ໜ້ອຍດຽວໜຶ່ງ. ມີແບບຂາຍຕຳ ຂາຍນ້ຳ ກາເຟ ນົມ ອີ່ຫຍັງເນາະ. ຢູ່ນີ້ຂາຍຂະໜົມແມ່ນບໍ່? ໄດ້ເບິດ ທາງໜ້າ ໄດ້ເບິດເລີຍ ໄດ້ເບິດເລີຍ. ສ່ຳນັ້ນແຫຼະເນາະ. ແມ່ນ ໄດ້ເບິດເລີຍ. ຂອງກິນສຸກອີ່ຫຍັງອີກ ແຮງໄດ້. ແມ່ນ. ແຄ່ວ່າດຸຫັ້ນນະ ເອົາເຂດຄົນໂຮງງານຢູ່ແລ້ວເດ້. ແມ່ນ. ມາເພິ່ນກໍແວ່. ຄົນເຮັດງານນິຄອນກໍແຊວໆ ຕອນ 5 ໂມງກໍ ໂດຍ ຜ່ານມານີ້ນະ. ໂຮງງານຢາສູບອີກບາດນີ້. ໂຮງງານຢາສູບກໍກັບເຂົ້າມາພີ້ອີກກໍມີເນາະ ຊວນກັນແບບວ່າ ຫໍພັກເດ້ ໃກ້ໆ ຫໍພັກໂຮງງານ ເຕັມເລີຍເດ້. ໂອ້ ໂອເຄ. ມັນຖືກແລ້ວນະ ເໝາະແລ້ວຢູ່ນີ້. ຂອງກິນສຸກນີ້ຄືຊິຕອບໂຈດເລີຍແຫຼະເຮົາວ່າ. ໂດຍ ໂດຍ ໂດຍ. ຕາມທີ່ເບິ່ງໄດ໋. ໂດຍ ສູດລູກຊິ້ນ. ແມ່ນ ອ້າຍກໍມີຢູ່ສູດລູກຊິ້ນໜຶ້ງ. ແມ່ນບໍ່? ທີ່ຂາຍຢູ່ໄທ. ບໍ່ມີດອກໃນບ້ານເຮົານີ້ ແຊບ. ນ້ຳພິກບໍ່? ອີ່ຫຼີ ແມ່ນອີ່ຫຼີ. ເຈົ້າກໍຂໍນຳພໍ່ປູ່ແຫຼະ ຖ້າຫຼຸດຄ່າດອກຄ່າດອງຫຍັງກໍວ່າກັນໄປ ເພາະຕ້ອງນີ້ຕ້ອງເຈລະຈາກັບແມ່. ຄັນວ່າຊິບໍ່ລືມໄດ໋ ມັນກໍເຫິງແຫຼະ. ອ້າຍກໍ ແຕ່ວ່າແຕ່ກີ້ກໍຂາຍຢູ່ພຸ້ນເດ້. ໂດຍ. ຂາຍຢູ່ພຸ້ນ ກໍພໍຈື່ຢູ່. ອ້າຍຕຽງເດ້ ອ້າຍຕຽງກໍຈື່ຢູ່. ໂດຍ. ອ້າຍຕຽງກໍຂາຍບໍ່? ຂາຍ ອ້າຍຕຽງໄດ້ໃຫ້ຂາຍກ່ອນ ກໍໄດ້ຢູ່ ໄດ້ຢູ່. ແຕ່ວ່າປະເດັນວ່າລູກຊິ້ນບ້ານເຮົາມັນຊິມີບໍ່ຄືຢູ່ພຸ້ນ? ໂດຍ. ຫັ້ນນະ ສ່ວນຫຼາຍມັນກະເກດທຳມະດາ ມັນກະແປ້ງຢາກຫຼາຍ ມັນກະບໍ່ຢາກແຊບປານໃດ. ແມ່ນແຫຼະ. ແຕ່ວ່າຢູ່ພຸ້ນມີຫຼາຍເກດເດ້ ຫຼາຍແຮງ. ກະໄດ້ຢູ່ ໄດ້ຢູ່ພີ່ນ້ອງ ຂາຍຫຍັງກະໄດ້ ເໝາະເຈາະເລີຍ. ໂດຍ. ຮ້ານນ້ອງເພິ່ນນີ້ກະງາມ. ໂອເຄ ໄດ້ເລື່ອງເລີຍ ໂຄງເຫຼັກ ເຫຼື້ອມມະມະ ເກາະອອກໄປຫັ້ນແຮງຄັກບັດ ສະໂລຍລົງໄປ. ງາມ ງາມ ງາມຫຼາຍ ງາມຫຼາຍ. ນິວຮ້ອງໄດ້ກີ້ນີ້ ມີຫຍັງເດ້ເນາະ? ຈັງຫວະ ໄປເບິ່ງປະ. ໄປ ໄປກໍໄປ ໄປ ເພິ່ນຮ້ອງຫຍັງ? ນິວຮ້ອງບໍ່? ໄປເລີຍບໍ່? ໄປ ເພິ່ນຮ້ອງໄປ ໄປ ຂີ່ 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 ຂີ່ເລີຍບໍ່? ບໍ່ໄດ້ເດ້ ລົດເພ. ຈະໃຫ້ຍ່າງເດ້. ໜັກບໍ່? ໜັກກະສູ້ນີ້ແຫຼະເນາະ. ໄປເຖົ້າ ໄປເຖົ້າ ຫົວເລາະຫົວອີກເພິ່ນ. ໂອ້ ລາວດີໃຈ ລາວດີໃຈ ລາວດີໃຈ. ໂອ້ ວານນີ້ກໍຢູ່ ເປັນຫຍັງ ໄຫ້ຫຍັງອີກ? ເປັນຫຍັງອີກບາດນີ້? ແມ່ຍ່າເສຍ. ຮະ? ແມ່ຍ່າເສຍ. ແມ່ຍ່າຢູ່ໃສນະ? ຢູ່ກາລະສິນ. ຕອນນີ້ເລີຍ? ດຽວນີ້ແຫຼະ. ເອົາແຫຼະ ອ້າຍກຳລັງຊິຕະຫຼົກກົບເກື່ອນບາດນີ້. ໄປນັ່ງ ໄປນັ່ງເອື້ອຍກ່ອນ ໄປນັ່ງນຳນ້ອງກ່ອນ. ເອົາ ຍ່າຄືວ່າຢູ່ກາລະສິນນະ? ຍ່າດອງ ຍ່າດອງ ຍ່າດອງ. ຍ່າໄປ ຍ່າດອງ. ໃຜວະ? ຍາດຫ່າງໆ. ໂອ້ຍເນາະ ພີ່ນ້ອງເອີຍ. ບໍ່ເຫັນກັນມື້ດຽວກໍມາກໍໄຫ້ອີກແລ້ວ. ໂອ້ຍ ນ້ອງຫຼ້າຂ້ອຍ. ຍ່າເປັນຄົນໄທບໍ່ ຫຼືວ່າແນວໃດ? ຄົນໄທ ຄົນໄທ. ເອົ້າ ຍັງເວົ້າໄປເລື້ອຍໆ. ພີ່ນ້ອງຫັ້ນນະ. ເພິ່ນເປັນຫຍັງເສຍນາງ? ໃຈເຢັນໆ ໃຈເຢັນໆ. ເຮົາກໍບໍ່ຮູ້ ຮູ້ແຕ່ວ່າເພິ່ນໂຊ ຮູ້ແຕ່ວ່າເພິ່ນ ອັນນ່າ ໜ້າຈະເປັນໂລກປະຈຳຕົວເພິ່ນທີ່ບອກ ເຮົາກໍບໍ່ຮູ້ຄືກັນ. ຮູ້ແຕ່ວ່າແມ່ເຖົ້າໂທມາບອກກິນວ່າເພິ່ນເສຍແລ້ວ. ເພິ່ນເສຍແລ້ວ. ເອົາເນາະ ກຳລັງຫວານກັນຢູ່ ກິນກັບລູກຊາຍ ພີ່ນ້ອງ. ຄັກອີ່ຫຼີເນາະ ຖ້າກ້ອງເນາະ. ມາພັດເສົາເດ້ ອັນນີ້ ອັນນີ້ມູນນ້ອງ ອັນນີ້ມູນລູກ ອັນນີ້ສອງອັນປະສົມກັນ. ສູ້ໆແຫຼະນາງເອີຍເນາະ ເຮັດຈັ່ງໃດເພິ່ນຈາກໄປແລ້ວ. ອົດທົນ ອົດທົນ ຈັກໜ້ອຍບູໃຫ້ມັນອີກໄດ້ເຮີ້ຍ ພໍແລ້ວ. ຄືແບບຄຳເພິ່ນວ່າແຫຼະ ເປັນຫຍັງຄົນຕາຍເພິ່ນຈັ່ງຫວ່ານເຂົ້າແກັບເນາະ ແລ້ວເຂົ້າຫຍັງກໍຕອກແຕກ. ອ້າຍບໍ່ຈັກວ່າ. ເອົ້າ ຄວາມໝາຍມັນວ່າແນວໃດ? ເພິ່ນເອົາເຂົ້າໄປຂົ້ວມັນແຕກເດ້. ແລ້ວຫວ່ານລົງພື້ນເດ້ ໝາຍຊື່ໄປວ່າແບບວ່າ ໃຫ້ສ່ຳໃດເພິ່ນກໍບໍ່ກັບຄືນມາຄືເກົ່າ. ຄືແບບວ່າເຂົ້າເຮົາຂົ້ວແລ້ວ ຫວ່ານລົງພື້ນກໍບໍ່ປົ່ງຄືເກົ່າຫັ້ນນະ. ກໍມີແຕ່ສູ້ໆຫັ້ນແຫຼະ. ໂອ້ ຄາລະວະອາຈານ ບໍ່ເປະເລີຍ ຖືກແລ້ວ ນ້ອງເພິ່ນວ່າຖືກເລີຍເດ້ ຄຳສອນຂອງພະພຸດທະເຈົ້າໄດ໋ ຖືກແລ້ວ ນິວວ່າຖືກແລ້ວນີ້ນະ. ອາລົມຄົນໄທຂອງເຮົາຢູ່ໄດ໋ເນາະ. ໂອ້ ສຶກສາມາເຕີບໜຶ່ງຢູ່. ໄປກອດເອົາປອບນ້ອງແດ່ໄປ ຈັບກ້ອງໃຫ້. ເປັນຫຍັງ ເປັນການເປັນງານ ນ້ອງນຸ່ງເດ້. ກອດໃນຖານະພີ່ຊາຍໄດ້ ໄດ້ແລ້ວ ບໍ່ໄດ້ ສູ້ໆນາງ. ເພິ່ນ ເຈົ້າຊິໄປຫາເພິ່ນບໍ່ລະ ຫຼືໃດໆ? ໄປບໍ່ໄດ້ແຫຼະເນາະ ຢູ່ກາລະສິນພຸ້ນ. ໄປໄດ້ ໄປໄດ້ ຊິເຄີຍໄປບໍ່? ເຄີຍ ເຄີຍ ເຄີຍພາເອື້ອຍໄປກວດຕອນເອື້ອຍຕັບແຕກນັ້ນແຫຼະ. ຕັບແຕກ. ຄີຍໄປຢູ່ ເຮົາກໍເຮັດບັດຂາວໄປແຕ່ກີ້ ພານັກມວຍໄປຕີຄືນດຽວ ໄດ້ ແຕ່ວ່າມັນບໍ່ຮອດກາລະສິນຕິບໍ? ໃຈບໍ່ດີ. ໂອ້ ກາລະສິນ ກາລະສິນສົມເດັດ ອອກຈາກ ກາລະສິນບ້ານອະລຸນໂຊໂລບໍ່ເຈົ້າ? ແມ່ນແຫຼະ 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 ແມ່ນແຫຼະ. ໄກເຕີບບໍ່ດີ? ກໍບໍ່ໄກ ຖ້າອອກຈາກມຸກດາຫານໄປຫັ້ນເດ້. ປະມານຈັກໂລ? ຈັບເບິ່ງ GPS ນະ ບ້ານໃດເມືອງໃດ? ໄປເຕີຈັກບໍ່? ບ້ານປ່າຂຸດ ຈັບໄປໂລດແຫຼະ GPS ມີ. ອຳເພີເຂົາວົງ. ຈັກຄັກບໍ່ຄັກ. ຈັບເບິ່ງໂລດ. ຮອດອຳນາດ ຮອດກ່ອນເດ້ເນາະ ອຳນາດຈະເລີນຮອດ. ຂ້ອຍກໍບໍ່ຮູ້ປານໃດເຈົ້າ. ເພາະວ່າຕາມຫຼັກການນີ້ກໍບໍ່ຄ່ອຍຈັກປານໃດ ແຕ່ຄິດວ່າໜ້າຈະຕິດກັບມຸກດາຫານຕິບໍ? ບໍ່ ບໍ່ ກາລະສິນນີ້ ເອົາ ລອງເບິ່ງ ລອງເບິ່ງ ລອງເບິ່ງຊະ. ບໍ່ເວົ້າກໍໄດ້ ພິມເອົາກໍໄດ້. ກໍຮ້ອຍເອັດກ່ອນບໍ? ຮ້ອຍເອັດແລ້ວຈັ່ງກາລະສິນບໍ? ຮ້ອຍເອັດກ່ອນ. ກໍບໍ່ໄກປານໃດດອກ ເລື່ອງໄກ. ໂອ້ ກາລະສິນບໍ? ກາລະສິນກໍລູກລຸງເຮີມພ້ອມເດ້ ລູກລຸງເຮີມກໍຢູ່ຫັ້ນເດ້. ອັນນີ້ບໍ່ເຈົ້ານະ? ເອົາ ແມ່ນ ຢູ່ກາລະສິນບໍ? ແມ່ນ ຖ້າຈຳບໍ່ຜິດໄດ້ລະ ແຕ່ວ່າອາດຈະຢູ່ຄົນລະອຳເພີບໍ ຫຼືຈັ່ງໃດ. ເອົາໄປມາ ມີເຄືອຍາດຢູ່ໄທຢູ່ຫຍັງແບບໃດເຮີ້ຍ ງົງເດ້ ອ້າຍງົງເດ້. ເພິ່ນມີມາໃຫ້ແລ້ວ. ເຈົ້າພາຂ້ອຍໄປບໍ່ ໃຊ່ບໍ່ດີ? ຮະ? ພີ່ນ້ອງຂ້ອຍຢູ່ອຳນາດຈະເລີນ. ເອົາ ຊິຍາກຫຍັງບ່າວຍາວ ເຈົ້າກໍເຕີມນ້ຳມັນໃຫ້ຂ້ອຍ ຈ່າຍຄ່າດ່ານຄ່າຫຍັງໃຫ້ ພາໄປໄດ້ ຊ່ຳກາລະສິນນະ. ບໍ່ເຕີມໃຫ້ໄດ້ບໍ່? 168 ກິໂລ. ກໍຊ່ຳຂຶ້ນເຊໂປນ ບໍ່ໄກປານໃດ. ແມ່ນ ກໍ ບໍ່ ໂອ້ຍ ສະບາຍແລ້ວ ນັ້ນນະ. ແມ່ນ ແມ່ນ ຊ່ຳຂຶ້ນເຊໂປນ ເພາະວ່າຍິ່ງທາງງ່າຍຢູ່ພີ້ເນາະ. ແມ່ນ ໂອ້ຍ ງາມ ຈິ້ວໆ ໄປຄາວດຽວ. ເພາະວ່າບັດນີ້ເຄີຍໄປຢູ່ແຕ່ຍັງນ້ອຍພຸ້ນ ພີ່ນ້ອງເນາະ ໄປພານັກມວຍໄປຕີ ພໍ່ພາໄປ ແມ່ພາໄປແຕ່ກີ້. ບ່າວຍາວກໍຢູ່ອຳນາດບໍ? ແມ່ນແຫຼະ. ອຳນາດ ຈັກບໍ່ລະບ້ານເມືອງ? ໂອ້ຍ ຢາກໄປ ບໍ່ຈັກ ຈັກໜ້ອຍນະ. ເບິດບຸນພໍ່ຂ້ອຍແລ້ວບໍ່ຈັກ. ໂອເຄ ເອົາເຕີຍກ່ອນ ອົດທົນລະ ອົດທົນ ເຮັດຈັ່ງໃດ? ອັນປູ່ເດ້ ປູ່ຍັງບໍ່? ເຮົາກໍບໍ່ຮູ້ ບໍ່ເຄີຍເຫັນ ຮູ້ແຕ່ວ່າຍ່າ. ເພິ່ນເສຍດ້ວຍໂລກຊະລາເພິ່ນເອງນີ້ບໍ່? ເຮົາກໍບໍ່ແນ່ໃຈ ຮູ້ແຕ່ເພິ່ນໂທ. ໃຜສົ່ງຂ່າວບອກຊະ? ແມ່ເຖົ້າໂທມາບອກກີ້ນີ້ວ່າເພິ່ນເບິດແລ້ວ. ແມ່ເຖົ້າໃຜອີກ? ລະດັບຍ່ານີ້ກໍຄິດວ່າໜ້າຈະເບິດອາຍຸເພິ່ນເອງ ເພິ່ນເອງແຫຼະ ເບິ່ງຊ່ວງທີ່ເຖົ້າເຕີບແຫຼະ ທາງວ່ານີ້ແມ່ນ ບໍ່ມີໃຜລອດເລື່ອງນີ້ ແຕ່ຊິເຮັດແນວໃດຊັ້ນນະ. ໂອ້ຍ ມາຫາມື້ດຽວກໍບໍ່ຊື່ນ ກຳລັງຍົກລໍ້ລົດກີ້ນີ້ ພີ່ນ້ອງເນາະ. ເສົ້າອີກແລ້ວບາດນີ້ ກຳລັງຊິມ່ວນຕິ ກຳລັງຊິມ່ວນ. ເພາະບໍ່ ໂຕອົດກ່ອນເດີ ໂຕບໍ່ໃຫ້ ເບິ່ງໂຕເລີ່ມ ຢ້ານວ່າຊົງຊິໄປແລ້ວແຫຼະ. ໄດ້ເລີຍ ບໍ່ໃຫ້ ບໍ່ໃຫ້ເດ້ ຢ້ານວ່າຄືຊົງຊິໄປນຳແທ້ຊະດອກ. ແຕ່ເກົ່າຜູ້ນີ້ໃຫ້ແລ້ວບໍ່ລອດເດ້. ຜູ້ນີ້ໃຫ້ນຳ ລອດ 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 ເຮົາຢ້ານ ຢ້ານ ຢ້ານ ຢ້ານຍາວ. ອົດເອົາ ອົດເອົາ ອົດເອົາຫຼາຍເອີຍ. ໃຜຊິໄປບາດນີ້? ຫຼົ່ນເທື່ອໜຶ່ງ. ໃຜຊິໄປຫາເພິ່ນເນາະ? ຕອນແລກກໍລົມກັນ ຕອນເທີ່ຍງຫັ້ນລະ ຊິວ່າຊິໄປຫຼິ້ນ ໄປຫຼິ້ນນີ້ແຫຼະ ໄປຫຼິ້ນນຳເພິ່ນ ໄປຫາຢ້ຽມເພິ່ນຫັ້ນແຫຼະ ເພາະວ່າດົນແລ້ວເດ້ບໍ່ໄດ້ໄປຫາ ກໍຊິໄດ້ໄປຢ້ຽມ ມາລົມກັນກັບແມ່ເບວໂບນີ້ແຫຼະ. ໂດຍ ແມ່ນ ເອົ້າ ຮູ້ຈັກກັນ ຮູ້ຈັກຄືກັນບໍ່ນີ້? ແມ່ນ ອັນດຽວກັນເລີຍ. ແມ່ນໆ ໂອ້ ວ່າຊິໄປຢູ່ວ່າ ວ່າຊິໄປຢ້ຽມຢາມ ວ່າຊິໄດ້ໄປຢ້ຽມເພິ່ນວ່າ ຢາກໄປເບິ່ງສວນຢາງຢູ່ພຸ້ນແດ່ ວ່າຊິໄປຢ້ຽມເພິ່ນຫັ້ນແຫຼະ. ລາວວ່າ ຫາກໍເວົ້າຢູ່ມື້ວານນີ້ວ່າ ຍາປ້າ ຍາປ້າບໍ່ສະບາຍວ່າ ຍາປ້າໂຊວ່າ ລາວວ່າມາມື້ນີ້ວ່າເສຍແລ້ວ ເບິດແລ້ວ. ໄອ້ ເລົ່າໃຫ້ຟັງແດ່ ໃຜເລົ່າກໍໄດ້ ແບບເປັນພີ່ນ້ອງກັນແບບໃດ ໂບກໍໄດ້. ກໍຄືແບບວ່າ ພໍ່ໃບເຕີຍເນາະ ກັບພີ່ນ້ອງທາງນີ້ເນາະ ແລະ ອັນແມ່ໃບເຕີຍກໍເອົາກັນ ແລະ ແບບແມ່ ຍາດຂອງອັນແມ່ຂອງແມ່ໃບເຕີຍຫັ້ນນະ ເຂົ້າໃຈບໍ່? ເປັນດອງກັນ. ແມ່ນ ເປັນດອງກັນຫັ້ນນະ ແຕ່ວ່າແບບຮັກແພງກັນຫັ້ນນະ ດ້ວຍຄວາມວ່າຮັກແພງກັນ ແລ້ວແບບຢາກໄປຢ້ຽມໄປຢາມອີ່ຫຍັງປະມານນີ້ຫັ້ນນະ. ແລ້ວກໍລູກສາວແມ່ເຖົ້າເຮົາພັດຮູ້ຈັກນຳທາງນີ້ເບິດເລີຍຫັ້ນນະ ແບບຮັກແພງກັນ. ແມ່ນລະ. ແຕ່ວ່າ ເຂົ້າໃຈບໍ່ ບໍ່ດີ? ແຕ່ວ່າສອງຄົນນີ້ອາດຊິບໍ່ຮູ້ຈັກຍ່າເຮົາ ແຕ່ວ່າເຮົາຮູ້. ໜ້າຈະເປັນຄ້າຍໆ ບອລລີກັບ ທາງຍາດທາງເມຍບໍ່ຕຽງອີ່ຫຍັງຊີ້ແມ່ນບໍ່? ແມ່ນ ແມ່ນ ແມ່ນບໍ່? ແມ່ນ ແຕ່ວ່າບໍ່ແມ່ນສາຍເລືອດນະ ເປັນເຄືອດອງກັນຊື່ໆນີ້ນະ ເຄືອດອງກັນ. ໂອເຄ ໂອເຄ ເຂົ້າໃຈລະ ສາວບຸນບັນນາປະມານນີ້ແຫຼະ ເຂົ້າໃຈລະ ເຂົ້າໃຈລະ. ແຕ່ວ່າເປັນທາງຜູ້ໃຫຍ່ສາວບຸນບັນນາອີກ. ຄ້າຍໆວ່າ ພີ່ນ້ອງທາງ ທາງໄອ້ຊີກໍໄດ້ ພີ່ນ້ອງທາງພັດໄຊຊະ ຄືຜູ້ນີ້ ກໍບໍ່ແມ່ນສາຍເລືອດ ແຕ່ວ່າເປັນແຟນຜູ້ນີ້ ທາງໄອ້ຊີກໍໄດ້. ໂດຍ. ໂອເຄ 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 ຮູ້ແລ້ວ ຮູ້ແລ້ວ. ກໍຮັກແພງກັນຫັ້ນນະ ຄວາມໝາຍກໍໄດ້ເນາະ. ໄປມາຫາສູ່ ໂດຍ ເນາະ. ແມ່ນ. ຄວາມໝາຍອ້າຍຖາມວ່າ ໃຜຊິໄປງານສົບເພິ່ນບໍ່ຫັ້ນນະ ທີ່ອ້າຍຖາມກີ້ນີ້ຫັ້ນນະ. ມື້ແລງແມ່ເຖົ້າວ່າຊິອັນນັ້ນ ມາລົມກັນເບິ່ງວ່າໃຜຊິໄດ້ໄປ. ເພາະວ່າຈັ່ງໃດແມ່ເຮົາກໍຕ້ອງໄດ້ໄປຢູ່ແລ້ວ. ເຮົາກໍຊິໄດ້ໄປນຳ. ເຈົ້າກໍໄປຄືກັນ? ໂດຍ. ກໍຊິໄດ້ໄປ ຫາກພໍ່ອາດຈະບໍ່ ເພາະວ່າພໍ່ລາວຄາວຽກ ລາວກໍໄດ້ເຂົ້າວຽກ ເຮົາກໍໄດ້ຂັບລົດໄປສົ່ງລົດນຳເຂົາແຫຼະ ມັນລາຢາກຍາກ. ພີ່ນ້ອງເອີຍເນາະ. ຈັ່ງຄ່ອຍວ່າກັນ ແນວໃດກໍໄດ້. ເສົ້າລະພີ່ນ້ອງເອີຍ. ທາງໂບເບວນີ້ເດ້ ຄຸຍກັນເບິ່ງກ່ອນເນາະ ວ່າໃຜຊິໄດ້ໄປບໍ່. ໄປກັບໂບກໍໄດ້. ໄປຕ້ອງໃຫ້ບີໄປນຳ ໄປແທ້ບໍ່? ໄປກັບໂບສອງຄົນບໍ່ລະ? ຜູ້ນີ້ບໍ່ໄດ້ເສົ້າເລີຍ ຊິຟັນຢ່າງດຽວຜູ້ນີ້ນະ. ຈັບຈ້ອງຢ່າງດຽວນະ. ໃຜຊິຕາຍຫຍັງກໍຢ່ານະ. ເພິ່ນຫາໂອກາດຢູ່ເດ້ ໂອກາດມັນໄດ້ເດ້. ໂອ້ ອົດທົນລະ ອົດທົນ. ບໍ່ຈັກແນວວ່າລະ ອ້າຍກໍໄດ້ ຕໍ່ສູ້ນີ້ແຫຼະເນາະ. ບໍ່ຈັກຊິເວົ້າແນວໃດໃຫ້ມັນດີໃຫ້ມັນງາມເນາະ ມີແຕ່ວ່າອົດທົນຫັ້ນແຫຼະ ມັນເປັນແລ້ວເດ້. ສູ້ໆ. ມື້ແລງເພິ່ນວ່າເພິ່ນຊິລົມກັນກ່ອນເພິ່ນເນາະ. ທາງແມ່ເຖົ້າຊິໂທຫາແມ່ເຮົາ ມາເວົ້າມາລົມກັນ ໃຜຊິໄປ. ທາງແມ່ເຖົ້າກໍຢາກໃຫ້ລາວໄປນຳຢູ່. ໂອ້ ຜູ້ເຖົ້າ ຄັນວ່າເຖົ້າແຮງກໍເບິ່ງກ່ອນເດີ. 68 ແລ້ວໄດ໋ເຕີຍ 68 ແລ້ວໄດ໋ ຂີ່ລົດຂີ່ລາງ ຂຶ້ນລົດລົງເຮືອ ຂຶ້ນເໜືອລ່ອງໃຕ້ ເບິ່ງກ່ອນເນາະ. ຫາກຖາມລາວວ່າລາວຊິໄປບໍ່ແມ່ເຖົ້າ. ເພາະວ່າລາວຮູ້ຈັກ ລາວຮັກແພງກັບຜູ້ນີ້ຄືຊິແບບເຕີມໜຶ່ງແລ້ວ. ຢູ່ນະ. ລູກລາວຢາກໃຫ້ໄປຢູ່ກາລະສິນ ລາວບໍ່ໄປແມ່ເຖົ້ານະ. ລາວຢາກຢູ່ພີ້ ຖ້າລາວໄປພຸ້ນກໍຄືຊິມີຄົນເບິ່ງເອົາຢູ່ດອກ. ລາວບໍ່ໄປ ລາວວ່າລາວບໍ່ປານໃດ ລາວວ່າ. ນະ ອັນນີ້ກະຝາກຄິດຮອດເບວແດ່ເດີອ້າຍ. ຈັກມາຟີລໃດອີກນີ້ ພັດໄຊ. ພັດໄຊບໍ່? ເນາະ ກັບ ເອົ້ານະ. ໂອ້ຍ ບໍ່ໄດ້ໄປນຳກັນມື້ນີ້ບໍ່? ບໍ່ໄດ້ໄປ ເຮົາເຈັບແຂນ. ໂອ້ ເນາະ ໝູ່ກໍຕັ້ງພິລຶກ. ຂະໜາດບົນຕຽງໄດ້ຍັງອິດສາຕາລອດວ່າ. ໂອ້ຍ ເມື່ອຍເດ້. ບໍ່ ເຮົາກໍລຸ້ນເຮົາກໍຢູ່ຮັກແພງຢູ່ ລູກເມຍກໍຄືວ່າບໍ່ໄດ້ຕຶງຂັ້ນວ່າຍູ້ລໍ້ຂີ່ຄືໝູ່ວານນີ້ເດ້. ເອົາ ຄັດອັນນີ້ນະ ໂທອີກແລ້ວ. ອ້າຍໂທກ່ອນ ໂທກ່ອນ. ໃຈເຢັນ ໃຈເຢັນ. ໄດ້ບໍ່? ໄດ້ ໄດ້. ຮັລໂຫຼ ແມ່. ຍ່າຢູ່ກາລະສິນເສຍແລ້ວໃດ໋. ບໍ່ໄປບໍ? ເຮົາຢາກໄປນະແມ່. ຍັງ. ເມືອມື້ອື່ນ ເມືອສາມມື້ ພໍດີວັນທິດລົງມາຕອນເຊົ້າ. ເອົາ ກໍນັ້ນແຫຼະ. ແມ່ນ ບໍ່ຮູ້ ພໍດີແມ່ເຖົ້າໂທມາບອກວ່າ ມື້ນີ້ຫາກະເສຍວ່າ ເຮົາກໍບໍ່ຮູ້ວ່າມື້ໃດ. ໂດຍ. ອົດເອົາລະ ອົດເອົາ ອົດເອົາ. ໄປບໍ່ ແມ່ໄປບໍ່? ເພິ່ນວ່າເພິ່ນລາວຽກຫຼາຍເທື່ອແລ້ວນະ ເພິ່ນອາດຊິບໍ່ໄດ້ໄປ ແຕ່ວ່າເພິ່ນຖາມເຮົາວ່າເຮົາຢາກໄປບໍ່ ເຮົາວ່າຢາກໄປ. ເຈົ້າໄປ ເຈົ້າຊິໄປກັບໃຜ? ເພິ່ນວ່າມາຈັ່ງລົມກັນ ເພິ່ນວ່າ ບາງເທື່ອຊວນອ້າຍໄປນຳ ແບບໄປກັບອ້າຍ. ເພາະວ່າເພິ່ນຂາດວຽກດຸແລ້ວ ເພາະວ່າຕອນພໍ່ຜູ້ນີ້ເສຍ ເພິ່ນກະໄປຂາດຫຼາຍເດ້. ຊິລາດົນມັນກະບໍ່ໄດ້ອີກ. ເຮັດງານບໍລິສັດແນ່ນະ. ເອົາ ລອງເບິ່ງ ແນວໃດກໍອົດທົນເດີນ້ອງເດີ. ເອົາ ນັ່ງກ່ອນ ໃຫ້ເວລາສ່ວນໂຕນ້ອງເພິ່ນຈັກໜ້ອຍກ່ອນ ພີ່ນ້ອງເອີຍ. ອົດທົນ ອົດທົນ ບໍ່ຮູ້ຊິວ່າແນວໃດ ອົດທົນຫັ້ນແຫຼະ ມັນເກີດຂຶ້ນແຫຼະ ສູ້ໆ. ເສົ້າແລ້ວ ພີ່ນ້ອງເອີຍ ໄປກ່ອນ ຈັ່ງຄ່ອຍວ່າກັນ ແນວໃດກໍໄດ້. ຄລິບນີ້ກຳລັງ